ໄດ້ແລ້ວ ແຜ່ນໜ້າ ໂຕນີ້ແມ່ນເບື້ອງຂວາເນາະ ອັນນີ້ໄຂວ້ນີ້ແມ່ນທາງໃນເດີ ສັງເກດການໄຂວ້ນີ້ແມ່ນທາງໃນ ອັດໄປເນາະ ຄືອອກ ແນມເບິ່ງມັນຈະເຫັນເງົາຊອກເນາະ ເຫັນເງົາຊອກທີ່ເຮົາຂີດນະ ໜຶ່ງນິ້ວ ໜຶ່ງ ເບື້ອງຊ້າຍ ແຕ່ວ່າ ເບື້ອງຊ້າຍ ເວົ້າເລື່ອງຂວາ ເວົ້າຜິດຕິ ຢ້ານວ່າ ໂຕນີ້ດີດອອກນອກເນາະ ສ່ວນຫຼາຍຮັບກະດຸມເບື້ອງໃຫຍ່ນີ້ເຮົາຈະດີດອອກນອກເນາະ ປະມານເທົ່າໃດ? ປະມານເທົ່າໃດ? ໜຶ່ງນິ້ວ ໜຶ່ງນິ້ວ ໜຶ່ງກະບຽດ ເສື້ອຜູ້ຊາຍ ເສື້ອຜູ້ຊາຍຢູ່ເບື້ອງຊ້າຍ ເສື້ອຜູ້ຍິງຢູ່ເບື້ອງຂວາ ນີ້ເນາະ ເຮົາກໍຈະດີດໄວ້ແບບນີ້ ນີ້ ໂຕຢ່າງ ກໍແນມເບິ່ງແລ້ວມັນເນາະ ແລ້ວກະດຸມມັນຈະຢູ່ທາງກາງຂອງຮັບນະ ເຫັນບໍ່ເນາະ ກ້ອງອາດຈະບໍ່ເຫັນເນາະ ບໍ່ເຫັນ ແຕ່ວ່າຕາເຮົາເຫັນເນາະ ອັນນີ້ກໍສຳລັບແຜ່ນນ້ອຍເນາະ ແຜ່ນນ້ອຍນີ້ແມ່ນເບື້ອງຂວານີ້ ເອົາທາງບໍ່ຖືກຂຶ້ນກ່ອນ ເຫັນບໍ່ນີ້ ເຫັນບໍ່ ທາງແຜ່ນນ້ອຍແມ່ນເອົາທາງບໍ່ຖືກຂຶ້ນ ແລ້ວດີດເຂົ້າໃນ ຫຍິບເຂົ້າໃນນີ້ ໂຕນັ້ນຫຍິບອອກນອກ ໂຕນີ້ຫຍິບເຂົ້າໃນ ເຫັນບໍ່ວິທີຈັບຜ້າເນາະ ນີ້ ນິ້ວນາງກັບນິ້ວກາງ ເຮົາຈະເປັນຕົວລັອກຜ້າໄວ້ແບບນີ້ ເຫັນບໍ່ ດີດຜ້າໄປ ເຮົາດີດໄລ່ໄປ ວ່ານິ້ວຫຍາບປານໃດ ຫຍາບບໍ່ເຫັນນີ້ ຫຍາບປານໃດ ຫາເຮັດຕີນນະ ເອີຍ ເຈົ້າຄືໂຄ້ງບໍ່ທັນເປັນ ມັນຈະເປັນແຜ່ນເບື້ອງນ້ອຍ ແຜ່ນເບື້ອງນ້ອຍນີ້ມັນຈະຖືກງຸ້ມເຂົ້າແບບນີ້ເນາະ ເວລາຫຍິບແລ້ວມັນຈະຖືກຮອຍງຸ້ມເຂົ້າແບບນີ້ ຮອຍຊອກຈະຢູ່ທາງກາງຄືກັນນະ ຮອຍຊອກຢູ່ທາງກາງນະ ບໍ່ເຫັນ ບໍ່ເຫັນດອກກ້ອງ ແລ້ວກະຢູ່ໃນແຜ່ນໜ້ານີ້ກະຈະມີຖົງເນາະ ມາເບິ່ງຖົງນຳ ເບິ່ງໃກ້ໆ ໂຕນີ້ ໂຕນີ້ຖົງມັນເນາະ ຖົງມັນນີ້ເຮົາຂີດ ຮອຍຂີດນີ້ແມ່ນທາງນອກ ເປັນຫຍັງຈຶ່ງຂີດທາງນອກ ມັນດີດງ່າຍ ເຫັນເສັ້ນ ດີດນຳເສັ້ນເລີຍເນາະ ເສັ້ນເລີຍ ພະຍາຍາມມືໃຫ້ສະເໝີເວລາດີດ ມັນບໍ່ເຫັນ ມັນເຫັນໂຕນີ້ ເບິ່ງກ້ອງນຳເດ້ ເອົາແຕ່ເບິ່ງ ຍັງບໍ່ໄດ້ເບິ່ງໃນກ້ອງ ວ່າເບິ່ງວິດີໂອຫຼັງ ເອົ້າ ຖ່າຍຫຍັງນີ້ ເປັນແບບມືກ້ອງວ່ານີ້ບໍ່ໄດ້ເດ້ ມືກ້ອງວ່ານີ້ຖືໂທລະສັບຢູ່ຕາຫຼັບໄປ ຈະແລ້ວຖົງມັນ ເຮົາຕ້ອງລີດໄວ້ແນວນີ້ເນາະ ແລ້ວເປັນເພີບອັນນີ້ ອ້າວ ແຜ່ນໜ້າຄືບໍ່ມີຮອຍບາດນີ້ ໂຕນີ້ເຮົາຂີດຮອຍອອກກໍໄດ້ ແຕ່ໂຕນີ້ມັນເປັນເສື້ອຂາວ ເຮົາບໍ່ຢາກໃຫ້ມັນເປື້ອນເນາະ ກໍເລີຍຂີດໄວ້ທາງໃນ ສ່ວນຫຼາຍຈະຂີດໄວ້ທາງໃນນີ້ ວິທີການມັນກໍຄືສະລີດເຕັງຮອຍເອົາ ແຕ່ບໍ່ໃຫ້ອອກແຮງ ບໍ່ໃຫ້ດີດແຮງ ແນວມັນດີດບໍ່ຄືນນະ ກໍຈະເປັນຮອຍໝາຍໄວ້ຊື່ໆນະ ເປັນເຕັກນິກເນາະ ເປັນເຕັກນິກທີ່ເຮົາບໍ່ຢາກຂີດຜ້ານະ ອັນດຽວນີ້ມັນມີຊອກແບບດຶງໄດ້ ມີບີບແບບດຶງໄດ້ ໃຫ້ໃສ່ເທົ່ານັ້ນ ໃຫ້ໄດ້ ເຮົາຈະເຫັນຮອຍມັນເນາະ ກະຖົງມາເປີດຕຳແໜ່ງມັນ ເຫັນບໍ່ ເຫັນບໍ່ຮອຍນີ້ມັນ ເຫັນ ເຫັນ ຊີ້ນະ ຮອຍມັນເດ້ນະ ຈະໄດ້ໂຕນີ້ ອັນນີ້ແມ່ນແຜ່ນໜ້າ ແລ້ວ ແລ້ວ ອັນນີ້ແຜ່ນຫຼັງ ອັນນີ້ເນາະ ແຜ່ນຫຼັງໂຕນີ້ມີສອງຊິ້ນເນາະ ຄື ໂຕນີ້ແມ່ນທາງໃນທາງນອກເນາະ ຂ້ອຍໄຂວ້ໄວ້ທາງໃນ ທາງໃນ ທາງນອກ ອັນນີ້ທາງນອກ ທາງໃນຂ້ອຍຈະມີຂຽນຊື່ກັບມີໄຂວ້ນະ ເອົາມັນປູລົງແນວນີ້ ຮະ ຂຽນຊື່ໃຫ້ຫຍັງ ເປັນຊື່ເຈົ້າຂອງເສື້ອ ນີ້ເນາະ ເຫັນບໍ່ ນີ້ທາງໄຂວ້ ທາງໄຂວ້ນີ້ໃຫ້ເອົາເຂົ້າໃນເດ້ ບໍ່ໃຫ້ອອກນອກ ມັນຈະຖືກງຸ້ມເຂົ້າແບບນີ້ເນາະ ສະນັ້ນເຮົາກໍລີດຮອຍໂຕນີ້ນີ້ໄວ້ ເຮົາຈະຫຍິບເປີເອົາເນາະ ເຮົາບໍ່ຕໍ່ໂຕນີ້ ມີແຕ່ດີດຈັ່ງຊີ້ຊື່ໆ ນີ້ເນາະ ດີດມັນໄວ້ຊື່ໆ ເຂົາບໍ່ໄດ້ມາຕິດຕໍ່ ນີ້ເນາະ ນີ້ມີແຕ່ເອົາໂຕນີ້ເລື່ອນມາໃສ່ນີ້ໃຫ້ມັນສະເໝີ ສັງເກດໄລ່ສະເໝີ ໄລ່ສະເໝີ ໂຕນີ້ເຮົາກໍຂັດເຂັມໝຸດໄວ້ເນາະ ຂັດເຂັມໝຸດໄວ້ກໍມາຫຍິບຮອຍຕໍ່ນີ້ເນາະ ຮອຍເຫຼື້ອມໄລ່ນີ້ ໂອເຄ ເອົາ ຢຸດວິດີໂອໄດ້ແລ້ວ.